ສະບາຍດີ, ມື້ນີ້ອາຈານຈະມາແນະນຳ ຫຼື ຈະມາສອນກ່ຽວກັບການໃຊ້ຫົວຂໍ້ຕາຕະລາງ. ຖ້າວ່າເປັນຕາຕະລາງດຽວ ແລ້ວກະ ກ່ອນອື່ນກໍເປີດ Microsoft Word ຂຶ້ນມາ. ການໃຊ້ຫົວຂໍ້ຕາຕະລາງໃນ Word 2016 ແບບງ່າຍໆ, ເຂົ້າທີ່ Insert ແລ້ວກໍລອງເອົາຕາຕະລາງເຂົ້າມາ, ເອົາຕາຕະລາງເຂົ້າມາ, ເອົາຕາຕະລາງເຂົ້າມາ ທີ່ຫົວຂໍ້ຂອງຕາຕະລາງ, ເຂົ້າທີ່ Layout ທີ່ຄລິບທີ່ແລ້ວນັ້ນທີ່ອາຈານສອນ, ມາເລືອກຕົວໜັງສືຂຶ້ນກາງໃຫ້ມັນງາມ. ນີ້ໃຫ້ເປັນ 14. ສົມມຸດຕາຕະລາງຂອງເຮົານີ້ເປັນຕາຕະລາງດຽວ ແຕ່ວ່າເຮົາໃສ່ຂໍ້ມູນຫຼາຍ, ຂໍ້ມູນຈົນລົ້ນກັບໜ້າເຈ້ຍທີໜຶ່ງ ຈົນເຂົ້າໜ້າເຈ້ຍທີສອງ ແລ້ວເຮົາຢາກໄດ້ລາຍຊື່ຂອງຕາຕະລາງ, ຫົວຂໍ້ຂອງຕາຕະລາງນີ້ມາໃສ່ໜ້າເຈ້ຍທີສອງ ຈະເຮັດຈັ່ງໃດ? ກໍຄືເປັນການທີ່ໃສ່ລາຍຊື່ແບບງ່າຍໆ. ຢ່າງເຊັ່ນ ອາຈານເພີ່ມຕາຕະລາງນີ້ເຂົ້າໄປ Layout ຫຼືຈະເລືອກຕົວນີ້ Insert Below ກໍໄດ້, ຕິກລົງ ລົງ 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 ລົງມາ. ເຮົາຈະໄດ້ຕາຕະລາງແບບນີ້, ຕາຕະລາງມັນຈົນເຫຼືອຮອດໜ້າເຈ້ຍທີສອງພີ້. ຕ້ອງການຢາກໄດ້ຊື່ຫົວຂໍ້ຂອງຕາຕະລາງນີ້ ກໍຄືລຳດັບ ແລ້ວກະລາຍຊື່ ແລ້ວກະຈຳນວນລວມທັງໝົດ ມາໃສ່ໃນຫົວຂໍ້ຕາຕະລາງຖັດຕໍ່ໄປນີ້, ເຮົາຈະເຮັດແນວໃດ? ໃສ່ຫົວຂໍ້ຂອງຕາຕະລາງ ກໍຄືເຮົາຈະເອົາຕາຕະລາງຕົວນີ້ມາໃສ່ຕາຕະລາງໜ້າເຈ້ຍຕໍ່ໄປ. ເພາະວ່າຕາຕະລາງນີ້ ສອງຕາຕະລາງນີ້ ຢູ່ສອງໜ້າເຈ້ຍນີ້ຈະເປັນຕາຕະລາງດຽວ, ຂໍ້ມູນຈະຕໍ່ເນື່ອງກັນ, ຈະເປັນຂໍ້ມູນດຽວ. ເມື່ອເວລາທີ່ເຮົາປຣິ້ນຢູ່ໜ້າເຈ້ຍທີໜຶ່ງຈະມີຫົວຂໍ້ ເພາະວ່າຫົວຂໍ້ມັນຕິດແລ້ວ, ມັນຕິດຢູ່. ແຕ່ວ່າໃນໜ້າເຈ້ຍທີສອງນີ້ຫົວຂໍ້ຈະບໍ່ມີ, ແຕ່ວ່າຫົວຂໍ້ຂອງຕາຕະລາງນີ້ຈະບໍ່ມີ. ໃຫ້ເມົາສ໌ມັນເປັນລູກສອນແລ້ວກໍດັບເບິນຄລິກໄປ. ໃຫ້ມັນສະເລັກແບບນີ້, ເມນູ Layout ແລ້ວກໍມາເຂົ້າເມນູຄຳວ່າ Repeat, Repeat Header Row ກໍຄືໃຫ້ເອົາຫົວຂໍ້ຂອງຕາຕະລາງສ່ຳກັນ, ຄືຄລິກບາດໜຶ່ງ ແລ້ວຕາຕະລາງທີສອງ ລາຍຊື່ມັນຈະມາແບບອັດຕະໂນມັດ. ຮູບແບບທີສອງກໍຄືໃຫ້ເຮົາທາສີ ລາກເອົາແບບນີ້ກໍໄດ້ ຫຼືຈະເອົາດັບເບິນຄລິກ, ເອົາເມົາສ໌ຊີ້ເປັນລູກສອນແລ້ວດັບເບິນຄລິກ, ແລ້ວໃຫ້ຄລິກຂວາໃສ່ໃນຫ້ອງທີ່ເຮົາທາສີນີ້, ຄລິກຂວາ ມີຄຳວ່າ Table Property ໃຫ້ຄລິກຄຳວ່າ Table Property ແລ້ວມັນຈະອອກໜ້າຕ່າງຂອງ Table Property. ເມື່ອທີ່ອອກໜ້າຕ່າງຂອງ Table Property ນີ້ ໃຫ້ເລືອກຄຳວ່າ Row ແລ້ວໃຫ້ມາຕິກຖືກຄຳວ່າຫົວຂໍ້ Replace as Header Row at the top of each page ກໍຄືໃຫ້ຕິກໝາຍຖືກໃສ່ຕົວນີ້ ແລ້ວໂອເຄ. ຫົວຂໍ້ຂອງຕາຕະລາງຈະມາແບບອັດຕະໂນມັດ. ເຮົາສັງເກດຈະເຫັນມາແບບອັດຕະໂນມັດ ກໍຄືການໃສ່ຫົວຂໍ້ຕາຕະລາງທີ່ອາຈານແນະນຳ. ຫວັງວ່າທ່ານຈະເຂົ້າໃຈ ແລ້ວກະເຮັດຕາມຄລິບວິດີໂອນີ້. ອາຈານສອນໃຫ້ນີ້ ແລ້ວກະເຮັດຕາມ ອາດຈະໄດ້ ແລ້ວຄວາມຮູ້ຈະຕິດຕົວຂອງທ່ານໄປ. ຢ່າລືມກົດແຊ ກົດໄລ ເພື່ອຄລິບວິດີໂອຕໍ່ໄປ. ສົນໃຈມາຮຽນຢູ່ທີ່ສູນວິຊາຊີບລັກກີວິນ ແລ້ວທ່ານຈະຮູ້ຫຼາຍສິ່ງຫຼາຍຢ່າງ. ຂໍຂອບໃຈ.